ເດືອນ ເນາະ ເບິ່ງກວ່ານະ ມີຫຼາຍໆເດ້ ມັນກະຕູດກະຕາດຢູ່. ກະຊັ້ນບໍ່ຊິວ່າຜ້າຂີ້ລິ້ວຫໍ່ທອງເນາະ. ຄ່ອຍໆ ຄ່ອຍໆ ຕັດເປັນທ່ອນສາມທ່ອນແດ່ ໄດ້ໆ ໂອ້ ໃຊ່ຢູ່ເນາະ ພິລຶກນີ້ ບ້ານເມືອງ ນ້ຳໄຫຼເລີຍ ມັນ ນ້ຳແຕກ ນ້ຳແຕກ ນ້ຳແຕກ. ແຕ່ວ່າເພິ່ນເວົ້າເພິ່ນຂີ່ລົດໄຖໄປ ມາເລີຍຍ່າງມາ ບັດມາເລີຍເພິ່ນວ່າເພິ່ນຊິລົງບ່ອນນັ້ນ ເຮືອນນັ້ນວ່າສາວລິຕ້າ ແລ້ວຍ່າງລັດອອກມານະ. ແລ້ວພໍດີມາແລ້ວພໍ້ເພິ່ນ ເພິ່ນນຳມາຝາກ ໂດຍ ເພາະວ່າຊ່ວງນີ້ກໍຍັງລໍຖ້າອັນໄປແຈກເຄື່ອງກ່ອນເນາະ ບ່າວເມກກໍໄດ້. ຫຼັງຈາກນັ້ນກໍບາງທີບ່າວເມກກໍຊິໄດ້ເດີນທາງລົງລາວໃຕ້ກ່ອນ ພີ່ນ້ອງເນາະ ກັບໄປເບິ່ງສວນກ່ອນເນາະ ໄປເບິ່ງສວນ ໄປເບິ່ງເຮືອນກ່ອນເນາະ ໄປຢ້ຽມຢາມ. ເອົາ ເປີດພາບກໍມາຢູ່ເຮືອນນ້ອງນ້ອຍ ພີ່ນ້ອງເນາະ ຫຼາຍມື້ຫຼາຍເວັນແລ້ວ ນ້ອງນິວກໍເລີຍມື້ນີ້ໄດ້ໂອກາດ ພີ່ນ້ອງເອີຍ ກໍມາຢ້ຽມຢາມເຮືອນນ້ອງນ້ອຍເນາະ ບ່າວເມກກໍບໍ່ໄດ້ມາຫຼາຍມື້ແລ້ວ ມື້ນີ້ພໍດີໄດ້ຂຶ້ນມາທາງນີ້ເນາະ ມາກັບນ້ອງນິວ ແຕ່ວ່າມື້ນີ້ກໍຫຼາຍຄົນກໍມາຢູ່ເນາະ ທັງບ່າວຕ້າ ແລະກະນ້ອງພັດໄຊແດ່ເນາະ. ເອົາ ກາບທັກທາຍສະບາຍດີເນາະ ເບິດສູ່ຄູ່ສູ່ຄົນພີ່ນ້ອງ. ເອົາ ບ່າວເມກກໍຊິມາອັບເດດ ແລ້ວກໍມາຖາມຂ່າວຈັກໜ້ອຍໜຶ່ງ ຢູ່ເຮືອນນ້ອງນ້ອຍເນາະ ກໍພໍດີຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເບິ່ງນຳກັນ. ໄປ ເພິ່ນກຳລັງພາກັນເຮັດຫຍັງຢູ່? ບຸເອີ ຫຼັງຄາເຮັດ ເຮັດຫຍັງ? ສະບາຍດີນ້ອງນິວ ຕັ້ງແລ້ວບໍ່? ຍັງມັນ ສະບາຍດີເດີເບິດສູ່ຄູ່ສູ່ຄົນ. ເຮັດຫຍັງນິວນະ? ປັ່ນຢາງມັນອອກ ຊິຂໍເລກບໍ່? ແມ່ນບໍ່ໂພະໃຊ່ໄໝ? ໂອ້ ຢາງມັນພິລຶກດີນະ ກຳລັງຊິເຊືອດ. ເວົ້າຢາງມາອຶ ແລ້ວມັນເປັນອັນຢາອັນຫວັດ. ແມ່ ມາປອກໝາກອຶນີ້ ມີຈັກດວງ ເນາະ ມີສອງດວງ. ແດງມັນດູດນ້ຳເກັ່ງເດີ. ແມ່ນເລີຍ ຢ່າປ່ອຍ ໄດ້ໄມ້ໃຊ້ມື້ອື່ນ ເພິ່ນວ່າ ແມ່ ໂອ້ຍ ຜູ້ ໃຜເອົາມາ? ໂອ້ ແມ່ນ້ອງນ້ອຍເພິ່ນເອົາມາຢູ່ນາເພິ່ນ ເພິ່ນວ່າມີຫຼາຍເພິ່ນ. ຫຼາຍບໍ່? ມີຫຼາຍ ເອົາມາຫຼາຍໆກວ່າຊະ. ມີຫຼາຍກໍເອົາມາແບ່ງກວ່າ ພໍຊິໄດ້ ໃຫ້ແຕ່ບ່າວຕ້າບໍ່? ກໍປູກໄວ້ ໃສ່ມະເຂົ້າໄດ້ຍັງນີ້ ນີ້ລາວ ທ້ອງໄມ່ອອກນີ້ ລາວກໍໜ້າຈະເອົາມາ ວ່າຊິເອົາເມືອ. ໂດຍ ສະບາຍດີ ແຕ່ບ່າວຕ້າກວດກ່ອນ ກັນເລີຍ. ເລືອກແບບໜ້າຕາ ຫຼືເລືອກແບບລົດຊາດ? ເອົາຕົວນັ້ນ ເອົາໜ້າຕາ ລົດຊາດຢ່າວ່າ ເອົາໜ້າຕາໄວ້ກ່ອນຕິ. ເອົາຕົວນັ້ນ ໂອເຄຈ້ະ. ແຕ່ສຳລັບເອື້ອຍ ບໍ່ ຕົວນີ້ ຕົວນີ້ຊິມັນກວ່າ ມັນແຊບເດ້. ຕົວນີ້ແຊບບໍ່? ແຊບ ຕົວກາຕູນຊິມັນກວ່າຕົວລຽບ. ຊ່າງເວົ້າແທ້. ອ້າວ ເອົາ ເຊື່ອແລ້ວນະ ເນາະ ເຮົາຂີ້ຮ້າຍ. ນັ້ນ ແຕ່ວ່າ ເກືອບ ໜ້າຕາອາດຊິບໍ່ງາມ ແຕ່ລົດຊາດແຊບເດ້ລະ. ຮະ ຊິບໍ່ເຊື່ອເອື້ອຍ ໂທແລ້ວນະ. ເຈົ້າຄືບໍ່ເອົາຜົວກາຕູນກາຕີດຊັ້ນ? ເອົ້າ ບໍ່ ມັນຄົນລະແບບເດ້ ບາງຢ່າງກໍຕ້ອງເລືອກໜ້າຕາໄປກ່ອນເດ້ຊະ. ບໍ່ ເຮົາ ແຕ່ບາງຢ່າງກໍຢາກໄດ້ອັນບໍ່ ສະເທືອນມັນພຸ້ນເນາະ ສະເທືອນເນາະ ເນາະ ເບິ່ງກວ່ານະ ມີຫຼາຍໆເດ້ ມັນກະຕູດກະຕາດຢູ່. ກະຊັ້ນບໍ່ຊິວ່າຜ້າຂີ້ລິ້ວຫໍ່ທອງເນາະ. ເຫັນເພິ່ນຂີ້ຮ້າຍວ່າທາງໃນເພິ່ນດີ ແຕ່ວ່າບັດຜູ້ສາວບັດຄືມີແຕ່ມັກຜູ້ງາມຜູ້ຂາວໄປກັນເນາະ. ແທ້ວ່າມີຫຼາຍ ເອົາແລ້ວວ່າຜູ້ງາມຜູ້ຂາວບັດແລ້ວ ບັດວ່າເຂົານິໄສບໍ່ດີເດ້ ມາຕ້ອນມາຝາກນີ້ວ່າ ແຕ່ກໍເລີກ ແມ່ນຄວາມລາວເດ້. ຕົວນີ້ແຫຼະຊັ້ນ ແມ່ນຄວາມລາວ ເອົາຕົວນີ້ແຫຼະ ວ່າແລ້ວ ບໍ່ຖຽງ ບໍ່ເຮັດໄດ້ເນາະ. ແຕ່ກັບເນາະ ແຕ່ຖ້າໝາກອຶ ໄດ້ຍິນຜູ້ເຖົ້າຜູ້ແກ່ເພິ່ນວ່າໝາກອຶກະຕູດຄັນຄາກມັນ. ບໍ່? ຜ່ານ ເປືອກທີ່ດັງກອບໆນະ ແຮງມັນນະນະ. ບໍ່? ເອົາປູແລ້ວ ເປັນອ່ອນໆ ເປັນເສັ້ນນະ ບໍ່ມັນນະນະ. ໂອ້ ແມ່ມັນຢາກສຸກມາໄດ້ ເປັນເສັ້ນ. ແມ່ ເປັນສາຍພັນມາໄດ້ ເຈົ້າແກ່ຫຼືເຈົ້າຫາບ? ແມ່ຫາບ. ເອີ ໂອ້ຍ ແລ້ວ ແລ້ວ. ໂອ້ ແມ່ຫາບແລ້ວແມ່ ບໍ່ແກ່ຊ້ຳ ບໍ່ແກ່ຊ້ຳ. ບໍ່ແຫຼະ ແມ່ຫາບຈິກໆໆນະ. ດຽວ ເພື່ອນບໍ່ ກູຕາຍແຂນຂາດ. ນີ້ບໍ່ ພັນນີ້ບໍ່? ເອີ ພັນບໍ່ ຫັ້ນເປັນທ່ອນ. ໂອ້ ໂອ້ ຄ່ອຍໆ ຄ່ອຍໆ. ໂອ້ ມັນເຫຼືອງອີ່ຫຼີ ເບິ່ງເອົາມາ. ເອີ ເຫຼືອງ ຄລິບນັ້ນຊິເຫຼືອງ ຄລິບຊິເຫຼືອງ. ອຸ້ຍ ຢາກ ສັງຫານໂຫດບໍ່ໄດ້ເດ້ ດູດນ້ຳເນາະ. ເອີ ເອີ ເອົາ ເບິ່ງເດີ ຄ່ອຍໆ ຄ່ອຍໆ. ເອີ ເອີຍ ຕັດເປັນທ່ອນສາມທ່ອນນີ້. ເອີ ໄດ້ ໄດ້ ໂອ້ ສີ່ທ່ອນເລີຍກໍໄດ້ໄປ ຫ້າສິບປອກ. ໂອ້ ແມ່ນຄັກອີ່ຫຼີ. ບໍ່ ອັນເຮົາໜຶ້ງບາດນີ້ເຮົາປອກໄດ້ ເອົາໃນອອກແລ້ວກໍ ໜຶ້ງໝາກອຶພີ່ນ້ອງເນາະ. ເອີ ແມ່ນແຫຼະ ແມ່ນແຫຼະ. ກຳລັງ ໃສ່ກ້ອຍປອກໆ ອັນນັ້ນນະ. ທຳການສັງ ເຮົາບໍ່ກິນ ຫານຢູ່. ໂອ້ ໜາ ໃຊ່ ຢູ່ ເນາະ ພິລຶກດີບ້ານເມືອງ. ອູ ນ້ຳໄຫຼເລີຍ. ມັນນ້ຳ ໂອ້ ນ້ຳແຕກ ນ້ຳແຕກ ໂອ້ ນ້ຳແຕກ ໄຫຼ. ເອີ ຈັ່ງວ່າເປັນສະໝຸນໄພເດີເຮີ້ຍນີ້ ກິນແລ້ວຄຶກເບິດຄືນຈັກນີ້ ບໍ່ເນາະ. ຜົນຖືກມັນ ເນາະ. ໂອ້ຍ ຢູ່ຊື່ບໍ່ເປັນໄດ້ກັນ ແຕ່ວ່າກິນແລ້ວຄຶກນີ້ ມັນຢາກໄດ້ ອ່ອນຢູ່ເນາະ. ແສດງວ່າຕອນນີ້ບໍ່ຄຶກ ມັນບໍ່ຄ່ອຍຄຶກປານໃດເລີຍ. ປານນັ້ນບໍ່? ໂອ້ ໄດ້ກິນຮາກໄມ້ ມັນຍັງອ່ອນຢູ່ ບໍ່ຄຶກ. ອໍ ໂຕພິລຶກນີ້ນີ້. ອັນນີ້ເວີຍ ຈັ່ງຄື ນ້ຳມາ ຈັ່ງຄືຂອງມັນໜ້ອຍ ມັນຫຍັງກໍແມ່ນບໍ່ຄູ່ກັນກິນນະ ໂຕເຫັດນີ້. ບໍ່ ມັນເບິດບໍ່? ນັ້ນແຫຼະ ມັນກໍບໍ່ເປື່ອຍແລ້ວລູກ. ບໍ່ເປື່ອຍກັບມັນບໍ່ລົ້ມ ອັນ ນີ້ ອັນນີ້ບໍ່ ອັນນີ້ບໍ່? ເອີ ຫັ້ນໄປ ເອົາອີກ ຫຍັບຂຶ້ນມາໃຫ້ມັນໄດ້ສອງທ່ອນ. ເອີ ເອີ ນີ້ຕົວ ຕາເຫຼແລ້ວບໍ່ຄັກແລ້ວ. ຄ່ອຍໆເດີ. ນີ້ຄ່ອຍ ໃຈເຢັນ ໃຈເຢັນ. ມັນບໍ່ໃຊ່ແລ້ວ ພໍແລ້ວ ພໍແລ້ວ. ນີ້ກໍຜ່ານີ້ແຫຼະ. ເອີ ຜ່ານັ້ນມາ ມາເອີຍ ຊິເອົາມີດອັນຫັ້ນມາໂດດ ນີ້ໆ ຜ່າກາງໃຫ້ນີ້. ເອີ ຂ້ອຍເຄີຍເຫັນເຂົາເຈົ້າກ້ວນໝາກອຶແລ້ວກໍສັງຂະຍາອີ່ຫຍັງ. ເອີ ແມ່ນບໍ່? ໝາກອຶສັງຂະຍາ. ເຈົ້າມັກໄປປ່າໄປດົງນະ ເຈົ້າຕ້ອງໄປເອົາກ້ອຍມາ. ທີ່ເຮົາຢູ່ປີນີ້ນະ ຂ້ອຍບໍ່ເຮັດກ້ອຍໃຫ້ລູກໃພ້ກິນ ລາວໂຊກັນ ລາວດູມັນພາກັນແຂ່ງກັນໄປເອົາ ເນາະ. ຂີ້ກອງກ້ອຍຮະ ເຈົ້າກໍກິນບໍ່? ກ້ອຍ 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 ກິນໄດ໋. ກ້ອຍ ກ້ອຍ. ມື້ນະເຮົາຊື້ມາແຕ່ອັນບ້ານໂພນຊິມເນາະ. ບາງຄົນກໍບໍ່ກິນເດ້ກ້ອຍ ຂີ້ລຽດໄປ. ບໍ່ໄດ້ຂີ້ລຽດແມ່ ຫາກແມ່ ອຸ້ຍ ຢ້ານເບື່ອແມ່ນະ. ໄປຊິເບື່ອເປັນ ບໍ່ ແມ່ເບື່ອມາແລ້ວ ອັນນັ້ນເບື່ອ. ເວົ້າ ເອີ ບໍ່ເວົ້າກໍໄດ້ຄ່ະ. ເຈົ້າມານີ້ ເຈົ້າມາໃກ້ໆ ທາງນີ້ມາ. ເອົາບໍ່ຈືດ ຖ້ານ້ຳຂຸ່ນໆແລ້ວແນ່ນອນແລ້ວລະລູກເອີຍ. ກ້ອຍບໍ່ຈືດຕິລາວກິນ. ຄົນໄດ້ເບື່ອ. ເຈົ້າຕ້ອງລ້າງ ລ້າງບໍ່ລ້າງບໍ່ຮ້ອນ. ເຈົ້າຕ້ອງລ້າງຮ້ອນໆ. ເອົາໃຫ້ແມ່ກໍ ມັນໃສ. ແມ່ໄປຫາ ເອົາເກືອລ້າງ ບາດນີ້ ມັນຂຶ້ນຢູ່ກັບຜູ້ເຮັດນັ້ນແຫຼະເນາະ. ບາງຄົນກໍແຊ່ນ້ຳບໍ່ໄດ້ບໍ່ ແມ່ນແຫຼະ ຈືດບໍ່. ແມ່ນ. ໃສ່ເກືອຫຼາຍໆ ມັນກໍຈືດ. ໂອ້ຍ ຖຽງກັນໃຫ້ຜູ້ເພິ່ນເຮັດເປັນ ຖາມນ້ອງເມກຜູ້ເພິ່ນເຮັດປະຈຳນີ້. ເອີ ແມ່ກໍໄປເຮັດປະຈຳ ນ້ອງເມກກໍຊິ ບໍ່ເຄີຍເຮັດຈັກເທື່ອ. ປະຈຳແຫຼະ. ເອີ ກໍປີນີ້ແຫຼະແມ່ ເຄີຍກິນຢູ່. ບໍ່? ເອີ ບໍ່ ປ້າກວ່າຊິໄດ້ກິນກໍດົນຢູ່ເດ້. ແມ່ເຮົາມາເຫັນລາວລ້າງ ໃກ້ຮອດບຸນຫໍ່ເຂົ້າກ່ອນ ດຽວຊິ ເບິ່ງ ຊວນນ້ອງນ້ອຍໄປຂຸດອາມແຄມຫ້ວຍ. ໂອ້ ຄັກໄກ ມື້ອື່ນບໍ່ຮືໄປເຮັດ ມັນກໍບໍ່ຈືດງ່າຍແລ້ວອັນນັ້ນ. ມັນເຮັດໄວ້ເປັນທິດສອງທິດພຸ້ນນະແມ່. ເອີ ທິດໜຶ່ງພຸ້ນເລີຍ. ແມ່ ເຮົາເຮັດທິດໜຶ່ງກໍກຳ 10 ມື້ຍັງໄຄໄດ້. ບໍ່ຮອດນະ ເຮົາ 3 ມື້ກໍໄດ້ ຖ້າມີເກືອໃສ່. ເດີ ລາວແຊ່ໃສ່ກະຖາງຄືນໜຶ່ງ. ແມ່ນ ບໍ່ປາກດອກ. ລາວໄປແຊ່ລົງ ເອີ ລາວໄປແຊ່ລົງນ້ຳສອງ ແລ້ວກໍເຊີະເລີຍ. ວິຊາການໃນການຜະລິດເນາະ ຜະລິດກ້ອຍ. ນ້ອງຂໍຢືມແດ່ ຂ້ອຍຊິປາດໃສ່ສາມີ. ບໍ່ ເອົາ ອໍ ຫັ້ນນະ ຫັ້ນນະ. ມັນແກງແລ້ວມັນຈຶ່ງສຸກໄວ. ຜັກທອງ. ເອີຍ ດຽວນີ້ກຳລັງເລີຍ. ໂອ້ ເອົາໃນໄປຂົ້ວເດີ. ຄັກບໍ່? ໂອ້ ເອີ ແຕ່ອ້າຍຍັງນ້ອຍນະ ອ້າຍຫ້ອຍເດ້. ແຕ່ອ້າຍຍັງນ້ອຍນະ ໃຜໄດ້ເຄີຍຫ້ອຍໃນໝາກອຶໄປຈີ່ ນ້ອງໆ ຫ້ອຍແລ້ວກໍໂຮຍເກືອໄປຈີ່ ປ້າ ນົວຄັກ. ຄັກປານຫຍັງໄງ. ເອີ ເອົາໄປໃຫ້ນ້ອງກວນໃນມັນອອກມາໄວ ແລ້ວກວນໃຫ້ເສຍເສຍ ດຽວ ມັນຕ້ອງບ່ວງໄປນັ້ນນະ. ແມ່ນແຫຼະ ໃຊ້ບ່ວງຂູດເນາະ. ຕ້ອງເອົາບ່ວງມາຂູດໄປ. ບ່ວງແຈ້ໄດ້ລະບັດ ບ່ວງຢູ່ໃນໃສ່ຢູ່ໃນອັນນີ້. ຕ້ອງບາງໆເນາະ ມັນຈະສຸກໄວ. ໂດຍ ໃນບໍ່ຫຼາຍເນາະ ມີແຕ່ອັນນີ້. ໝາກອຶຂີ້ຖີ່ ໂອ້ ບໍ່ຄ່ອຍມີແນວພັນໃຫ້. ແທງຕົວເອງ. ອັນນີ້ໝາກອຶເອງ ໝາກອຶເອງ. ພໍ່ແມ່ວ່າ ແລ້ວລະບໍ່? ຍັງອອກມາໄດ້ລະບໍ່? ເອີ ນ້ອງນ້ອຍເນາະ. ເພິ່ນນີ້ ນ້ອງນ້ອຍ ໄມ່ພໍ້ນ້ອງນ້ອຍອີກແລ້ວ 2 ຫາ 3 ໂມງພຸ້ນແຫຼະຈຶ່ງຊິແລ້ວ. ນ້ອງນ້ອຍຄາວຽກຢູ່ບ້ານ ເພິ່ນໄດ້ອອກມາ. ບອກເພິ່ນຢູ່ ເຈົ້າອັນນີ້ແລ້ວນັ້ນ ໂທບອກເດີວ່າ ແຕ່ວ່າຢ້ານຍ່າງຢ້ານຊ້າກໍ ເອົາລົດເພິ່ນໄປໃສ? ທາງເປື້ອນເນາະ. ທາງເປື້ອນ ເລີຍບໍ່ເອົາລົດອອກມາ. ບໍ່ ໄປຍ່າງນີ້ ມື້ນັ້ນຍັງຄັກ ໄປຕະຫຼາດເນາະ ພໍ່ເພິ່ນ ຍ່າງຕິ ມາແຕ່ດົງເຫັນ. ບໍ່ໄດ້ນັດເດ້ ແຕ່ວ່າເພິ່ນເວົ້າເພິ່ນຂີ່ລົດໄຖໄປ ມາແລ້ວຍ່າງມາ. ບັດມາແລ້ວເພິ່ນວ່າເພິ່ນຊິລົງບ່ອນນັ້ນ ເຮືອນນັ້ນວ່າສາວລິຕ້າ ແລ້ວຍ່າງລັດອອກມານະ. ແລ້ວພໍດີມາແລ້ວພໍ້ເພິ່ນ. ປ່ອຍໄປເຖາະ ຍ່າງມາ. ເອົາ ເພິ່ນຍ່າງລັດລົງນາເດ້ ຄວາມຄິດເພິ່ນ. ເອົາແພງແລ້ວລົດໃໝ່ເນາະ. ໂອ້ ເຮົາຊິບາດເຈັບຢູ່ຕິລະຄົນ. ຢ່າເລີຍ ເຈັບຊ້ຳເຈັບຊ້ອນ. ເພື່ອໄດ້ເປັນເຈົ້າສາວອີກ ຢ່າອັນຂາດ 32 ແຮງ ແຮງ ປາກັນກາງທາງອີກແລ້ວ. ຜົວປະໄດ້ ຢ່າໄປເຮັດໄດ້ແນວນັ້ນ ໄດ້ ນິ້ວຫາຍບັດຫານິ້ວສວມແຫວນ ນິ້ວກໍນິ້ວອື່ນເດ້ ນິ້ວນາງໂຕເອງໂດຍ. ນີ້ກາງແຂນຕິ ກາງແຂນ. ຍົກໃສ່ປະປູ ຢ່າດອກ ຢ່າດອກ ກໍໄປສວມແຫວນນຳໝູ່ນະ. ຂໍອະນຸຍາດໂດຍເນາະ ສວມໃສ່ນິ້ວກາງເດ້ ບັດຍົກແຫວນຂຶ້ນມາ ອ້າວເນາະ. ເຮົາບໍ່ຢາກສາທິດ ມັນ ຢາກສາທິດໃຫ້ເຫັນພາບຢູ່ ແຕ່ວ່າຢ້ານ ເອົ້າ ເຮົາຈຳລອງເນາະ ເຮົາບໍ່ຕັ້ງໃຈເດ້. ຕັ້ງໃຈ ຈຳລອງ ຕັ້ງໃຈຈຳລອງຂຶ້ນມາໃຫ້ເບິ່ງເດ້. ມັນບໍ່ແຊບ ເຈົ້າໂລດ ເອົາກະປູນເຮົາກິນນີ້. ໂອ້ ຕ້ອງໄປໂທດອັນກະປູກ ປູກ ນະ ເຂົາເຈົ້າວ່າຊ່ຳໝາກອຶມັນນີ້ ມັນກະຊິມີນ້ຳມັນເຍີ້ມອອກມາ ບໍ່ແມ່ນບໍ່? ມັນກໍບໍ່ແມ່ນແຫຼະລູກ. ມັນເຍີ້ມ. ແຕ່ອັນນີ້ນະ ມັນຍັງບໍ່ແມ່ນ ຍັງບໍ່ແມ່ນໝາກທີ່ວ່າສາຍພັນມັນ ບໍ່ແມ່ນແລ້ວນະ ມັນຕ້ອງເປັນໝາກສີເທົາ ສີມົນ. ອ້າຍມີວິທີພິສູດຢູ່ເບິ່ງ ຢາກຮູ້ມັນບໍ່ມັນນະ ຫຍິກເບິ່ງກະຈັກ. ໂອ້ ນີ້ນ້ຳມັນມັນເຍີ້ມ. ອ້າວ ອັນນີ້ ອັນນີ້ຍັງຫຼາຍ ມັນບອກແລ້ວເອື້ອຍເຮົາປາ ມັນໄຫຼອອກເບິດແລ້ວ. ນ້ຳມັນເຍີ້ມດິ. ສາຍພັນມັນນີ້ມັນໝາກນ້ອຍໆ ອັນເຂົາເຂົາແລ້ວເນາະແມ່ເນາະ ໂຕມັນເປັນກະຕູນ ເຂົາວ່າ ແມ່ນແຫຼະ ເຮົາຊື້ມັນໄດ໋ ເຮົາຊື້ຢູ່ ສີຂາວພຸ້ນ ແມ່ນ ສີມົນພຸ້ນ ເຮົາປອກເປີດນີ້ດັງແກກໆໆ ດຽວນັ້ນນະ ມັນແກ່ເລີຍເນາະ ແກ່ ເອົາແກ່ໃສ່ລົດດຸເດ້ ເພື່ອໄດ້ຂາຍ. ໂລລະ 5 ຕິ. ອ້າບ ອັນນີ້ ຫາບມາຕິ ແລ້ວນ້ອຍບຸນກໍຫໍ່ເຂົ້ານີ້ ມັນຊິຂຶ້ນລາຄາ ພວກໝາກອຶບໍ່ ໝາກແຕງບໍ່ ກ້ວຍອ້ອຍບໍ່ 20,000 ນ້ອຍໆ ກໍ ຄົນໄປຕະຫຼາດ ມື້ນະຊື້ໝາກ 5,000 ມື້ນະ ຢູ່ບ້ານໂພນຊິມ. ໄມ່ເກີນ ເຮັດແລ້ວ ຄືເຄື່ອງຫຍັງກໍຕິດຈັກ ປັ່ນໄຟບໍ່ ຕິດຈັກປັ່ນໄຟບໍ່ ເພິ່ນບໍ່ມີໄຟຟ້າ. ໂອ້ ຕຽງໃຫຍ່ດັງແຮງເນາະ ນັ້ນກະເນາະ. ບໍ່ດັງ ບໍ່ດັງ ບໍ່ດັງບໍ່? ເອົາ ເຮົາໄປຕອນເຮືອນລຸງອາດ. ມັນບໍ່ດັງນະ ແຮງງຽບ ແຮງໃຫຍ່ ແຮງງຽບ. ມັນມີເກັບສຽງເດ້ ມັນໜັກນີ້ເນາະ ແລ້ວກໍແບບວ່າກຳລັງມັນເຖິງນະເນາະ. ແມ່ນ ເປັນກັບລົດແລະ ຈັກໃຫຍ່ແບບກຳລັງຕີໄຕ້ໆໆໆ ນອນສະປີດຕັນແຫຼະ. ລະບຽງເປັນມີຕັ້ງເນາະບໍ່? ບໍ່ ນີ້ນະ ມັນ ລະບຽງເປັນຕັ້ງ. ນີ້ນະ ວ່າທາງອ້າຍຮັກນ້ອງນ້ອຍເພິ່ນຖາມມາ ຂໍຮັກເນາະ ເຮົາຜູ້ອື່ນອ້າຍເນາະ. ຈ້າ ໂດຍ ໂດຍ ຄືມັນເປັນປະມານ ວິວມັນເປັນປະມານນີ້ ຫງຸດຫງິດ. ຮຽບຮ້ອຍ ໃຊ່ ເຫຼືອແລ້ວ ຫວດແລ້ວເນາະ. ກະທິມາໂຮຍ ນ້ຳຕານໂຮຍ ເຈົ້ານ້ຳຕານໄປກ່ອນ ອັນນັ້ນ ຫິວ ເວົ້າເລື່ອງຄົນຢາກກິນຫວານນະ. ໂຊກໃຫຍ່ຈະເປັນຂອງໃຜ? 55,000 ບາດ. ວ້າວ ແລ້ວກໍບໍ່ຮູ້ກັນນະ. ໃຜລົງ ໃຜລົງ ໃຜລົງ? ບ່າວບີ້ Channel. ໂອ້ໂຫ ຂ້ອຍຮູ້ແລ້ວວ່າເປັນຂອງໃຜ. ຂອງເພິ່ນໄດ້ບໍ່? ບໍ່ເກີນ ເດີ ມີຮູບນີ້ ມີຮູບບ່າວຍາວ. ໂອ້ໂຫ ມີເຮົາເດີເນາະນີ້ ມີບ່າວຍາວ ບ່າວລີ. ນັ້ນ ບ່າວນິວກະຈຸກ. ຮະ? ບ່າວນິວກະຈຸກ ຈຸກຫຍັງລະເນາະບັດນີ້? ຂ່າວດີບໍ່? ໂອ້ ນ້ອງໂບ ໂອ້ ນ້ອງໂບແຫຼະ ເນາະ. ນ້ອງໂບແຫຼະ. ອີຫຍັງໃຫ້ນິວຫະ? ມອບປົດໜີ້ຄ່າລົດໃຫ້ນິວກໍຈຸບ. ກໍ່ເຮືອນໃຫ້ເອື້ອຍກັນແລ້ວ. ດຽວບໍ່ຕ້າ ທຳໄດ້ບໍ່ຕ້າ ແລ້ວ ລົງອີກບໍ່ໄດ້ບໍ່ຈັກ. ຮະ? ວ່າເຄື່ອງເຮົາລົງອີກໄດ້ບໍ່? ເຮົາລອງຫັນອອກແລ້ວມັນບໍ່ໄດ້. ມອນລົງແລ້ວເຮົາໃຊ້ໄຟເກີນແລ້ວຈັກມັນຊິຕາຍໄດ໋. ເພາະວ່າມັນກຳລັງຕີຊ່ຳນັ້ນເນາະ. ແມ່ນ. ລຸ້ນໂຊກໃຫຍ່ພີ່ນ້ອງເອີຍເນາະ. ເຮົາຕ້ອງ ເວົ້າງ່າຍກະ ເຮົາຊິໃຫ້ເຄື່ອງປັ່ນມັນຄອຍ ແຕ່ວ່າເຮົາໃຊ້ໄຟແຮງເດ້. ເພິ່ນຕັ້ງໄວ້ຊ່ຳນັ້ນແລ້ວວະ. ບໍ່ມອນກະຢ່າ. ບໍ່ໄດ້. ລັງໄຟນີ້ເກືອບເຂົ້າກັບລັງໄຟທຳມະດາ. ອັນດຽວກັນແຫຼະ. ຂອງໄດ້ສຽບຕູ້ເຢັນ ໄດ້ໝົດ ແຕ່ວ່າບໍ່ໃຫ້ແຮງເກີນ. ຂອງອ້າຍຕຽງລາວເວົ້າບໍ່ເບິດຮ້ານລາວນະ. ສະບາຍ. ມັນກໍຂາດທີ່ນັ້ນແຫຼະ ເປັນໄຟສຳຮອງ. ແຕ່ນີ້ມັນບໍ່ໄດ້ ແຕ່ຕູ້ເຊື່ອມມັນບໍ່ໄດ້ຕົວນີ້. ໄຟແຮງຫົວໃຈຕູ້ເຊື່ອມ. ຈຳຂອງອ້າຍຕຽງບໍ່ໄດ້. ອັນນີ້ຕູ້ເຊື່ອມນະ ພໍດີແທ້ ຄັນໄປຂີ່ພູເຂົາໄດ້ ບອດແປດ. ເຮົາຕ້ອງໃຊ້ມະນຸດ. ເປັນໄດ້ໄປຂໍເຊື່ອມໄຟນຳເຮືອນເພິ່ນຈຶ່ງໄດ້ແລ້ວ. ເຮົາເຄີຍໄປເຊື່ອມພູຫຼັງຄາເຮືອນອ້າຍ ຍັງເຫຼັກກ້ອງເຫຼັກບາງແລ້ວ ບໍ່ ວ່າບໍ່ໄໝ້ເນາະ ເປັນຂີ້ນົກເຂົາປູນກະປູດກະປີດຂຶ້ນ. ຄ່ອຍໂພດ. ລາຄາ ນ້ອຍບໍ່ຢູ່ເນາະມື້ນີ້ເນາະ. 6,000 ບາດ. ມື້ນີ້ເຫັນຢູ່ນີ້ ນ້ອຍກໍບໍ່ຢູ່ ເພິ່ນຍັງບໍ່ທັນມາແຕ່ບ້ານ ມີວຽກນຳ. ເອົາ ຕັດພາບມາເບິ່ງເຮືອນກ່ອນ ຈັກເລັກຈັກນ້ອຍເນາະ. ເພິ່ນກຳລັງປູກະໂລ ແລ້ວກະຕັດກະໂລຢູ່ຕອນນີ້. ກຳລັງແກະຢູ່. ສະບາຍດີເດີ ຊື້ນ້ຳມາຝາກເດີ. ແກະກະໂລ. ເອົາ ກະບໍ່ກວນໃຫ້ຊ່າງເພິ່ນເຮັດວຽກກ່ອນ. ເປັນເຄື່ອງປັ່ນໄຟເນາະ ມັນບໍ່ມີໄຟຟ້າເນາະ ເພາະເຮືອນເພິ່ນປຸກໃໝ່. ເອົາ ພີ່ນ້ອງເອີຍ ປະມານນີ້. ໂອເຄ ກະບໍ່ທັນຮູ້ວ່າໄປທາງໃດເນາະ ກະເລີຍມື້ນີ້ກະຂຶ້ນມາທາງບ້ານນ້ອງນ້ອຍເນາະ ບ້ານນາແພກ ແລ້ວກະຊິເດີນທາງໄປຕໍ່ເນາະ ກະຍັງບໍ່ຮູ້ວ່າໄປທາງໃດ ກະໃຫ້ນ້ອງນິວພາໄປເນາະ ເພາະວ່າທາງບໍ່ເມກກະບໍ່ຄ່ອຍມີແບບງານຮັບຜິດຊອບຫັ້ນນະ ເພາະວ່າທາງນີ້ກະມີແຕ່ຄົນພື້ນທີ່ເນາະ ກະເລີຍເພິ່ນພາໄປທາງໃດກະໄປເນາະ ແລ້ວກະຖ່າຍເປັນການເປັນງານເນາະ ບາງຄັ້ງກະຖ່າຍເປັນບັນຍາກາດພີ່ນ້ອງເນາະ ໃຫ້ພີ່ໃຫ້ນ້ອງໄດ້ເບິ່ງ ເພາະວ່າຊ່ວງນີ້ກະຍັງລໍຖ້າອັນ ໄປແຈກເຄື່ອງກ່ອນເນາະ ບໍ່ເມກກະໄດ້ ຫຼັງຈາກນັ້ນກະ ບາງທີບໍ່ເມກກະຊິໄດ້ເດີນທາງລົງລາວໃຕ້ກ່ອນພີ່ນ້ອງເນາະ ກັບໄປເບິ່ງສວນກ່ອນເນາະ ໄປເບິ່ງສວນ ໄປເບິ່ງເຮືອນກ່ອນເນາະ ໄປຢ້ຽມຢາມທາງລາວໃຕ້ຄືເກົ່າ ອັບເດດຄວາມຄືບໜ້າພີ່ນ້ອງເນາະ ໄຮ່ນາຮົ້ວສວນ ສວນເນາະ ສວນກາເຟວ່າໃຫຍ່ຮອດໃສລະ ເພາະວ່າບ່າວເມກມາຢູ່ພີ້ກະປະມານ 1 ເດືອນລະພີ່ນ້ອງເນາະ ກະຈັກໜ້ອຍກະຮອດເວລາເກັບກາຟົງກາເຟນະ ກະຊິໄປປະຈຳຢູ່ພຸ້ນອີກເນາະ ເພາະວ່ານີ້ກະໃກ້ຍາມເກັບກາເຟແລ້ວ ຍັງອີກຢູ່ 2 ເດືອນເນາະ ເດືອນປາຍນີ້ແຫຼະ ເພາະວ່າຕອນນີ້ກະເພິ່ນກະເລີ່ມເກັບກາເຟແລ້ວ ມັນສຸກເລັກໆນ້ອຍໆຫັ້ນນະເນາະ ກະມີຢູ່ບາງເລັກບາງນ້ອຍ ເພິ່ນກະເກັບຂາຍແລ້ວຕອນນີ້ ເ ກິໂລກໍບໍ່ທັນແພງປານໃດພີ່ນ້ອງເນາະ ເພາະວ່າມັນເປັນຊ່ວງເລີ່ມຕົ້ນເນາະ ກາເຟກໍໝາກມັນສຸກແບບເປັນມອດເປັນຫຍັງຫັ້ນນະ ເພິ່ນກໍເກັບຊື້ກິໂລປະມານ 8-9 ພັນ 10 ພັນນີ້ແຫຼະພີ່ນ້ອງເນາະ ເປັນເງິນບາດກໍປະມານ 14-15 ບາດຕໍ່ກິໂລນີ້ແຫຼະ. ຖ້າເບິ່ງຮອດຍາມເກັບເນາະ ວ່າລາຄາສູງສຸດຊິໄດ້ເທົ່າໃດ ແລະກາເຟບ່າວເມກກະຊິໄດ້ຫຼາຍປານໃດເນາະ ໂຕທີ່ເປັນໃໝ່ ເພາະວ່າເປັນປີທີ່ວ່າມັນເລີ່ມຫັ້ນນະເນາະ. ກະຕິດຕາມໄປນຳກັນພີ່ນ້ອງເນາະ ວ່າເຮົາ ບ່າວເມກກະຕື່ນເຕັ້ນເນາະ ເພາະວ່າເປັນປີແລກທີ່ວ່າເຮັດດ້ວຍຕົນເອງຫັ້ນນະ ແຕ່ກະເຖິງມັນຊິບໍ່ຫຼາຍ ແຕ່ກະມັນກະເຫັນໝາກເຫັນຜົນເນາະ. ກະລໍລຸ້ນລໍຕິດຕາມໄປນຳກັນເດີພີ່ນ້ອງເນາະ. ກະພີ່ນ້ອງຫຼາຍໆຄົນກະຄອມເມັນວ່າຢາກໃຫ້ກັບໄປຢູ່ລາວໃຕ້ເນາະ ຄິດຮອດບັນຍາກາດທາງພຸ້ນເນາະ. ບ່າວເມກກະຄິດຮອດຄືກັນພີ່ນ້ອງເນາະ ແຕ່ວ່າເຮົາກະໄດ້ຂຶ້ນມາທາງພີ້ ກະເຄຍການເຄຍງານທາງພີ້ກ່ອນເນາະ ແລ້ວກະຊິໄດ້ເດີນທາງໄປແຈກເຄື່ອງແຈກຂອງກ່ອນເນາະ. ຫຼັງຈາກກັບມາແຕ່ພຸ້ນ ກະຈັ່ງຊິລົງລາວໃຕ້ເນາະ ເພາະວ່າລົງໄປກະຊິຢູ່ດົນອີກຢູ່ເນາະ ກະຊິຢູ່ປະມານເດືອນໃດ ຖ້າວ່າມີການມີງານຈັ່ງຂຶ້ນມາອີກພີ່ນ້ອງເນາະ ຈັ່ງວ່າກັນອີກເທື່ອໜຶ່ງ. ເອົ້າ ບ່າວເມກກະຊິຂໍໂຕຈົບຄລິບກ່ອນເດີ. ບັດນີ້ຈັ່ງໃດກະຂອບອົກຂອບໃຈເນາະ ຂອບບຸນຂອບຄຸນຫຼາຍໆ FC ເບິດສູ່ຜູ້ສູ່ຄົນທີ່ຍັງໃຫ້ກຳລັງໃຈເນາະ ແລະກະຕິດຕາມມາໂດຍຕະຫຼອດເນາະ. ເພິ່ນກະ ໂອ້ ຄອມເມັນໃຫ້ກຳລັງໃຈ ສູ້ເດີເນາະ ຢ່າທໍ້ເນາະ ກະມີບາງເລັກບາງນ້ອຍພີ່ນ້ອງເນາະ ກະໄດ້ກຳລັງໃຈຈາກພໍ່ແມ່ພີ່ນ້ອງ FC ເຮົາ ທີ່ຄອຍໃຫ້ເປັນກຳລັງໃຈຕະຫຼອດມາເນາະ. ຈັ່ງໃດກະຂອບອົກຂອບໃຈຫຼາຍໆເນາະ ໃຫ້ຢູ່ດີມີແຮງເດີ ໃຫ້ໂຊກໃຫ້ໝານເນາະ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນ. ເອົ້າ ພໍ້ກັນໃໝ່ພີ່ນ້ອງເນາະ ສຳລັບຄລິບນີ້ ສະບາຍດີເດີ.